ລະຫວ່າງຂະຫຍັນກັບຂີ້ຄ້ານນີ້ເລືອກເອົາຫຍັງ? ເລືອກຂະຫຍັນ. ເປັນຫຍັງຈຶ່ງເລືອກຂະຫຍັນ? ເລືອກຂະຫຍັນສະບາຍ. ຂະຫຍັນຊິສຳບາຍ ຂະຫຍັນກໍເມື່ອຍເດ້. ລະຫວ່າງລາງວັນກັບຂະຫຍັນນີ້ ມັນມານຳກັນບໍ່ ຫຼືວ່າມາຄົນລະຢ່າງ? ຈະມີເງິນ ມາພ້ອມ ຂະຫຍັນມາກ່ອນບໍ່ ຫຼືວ່າລາງວັນມາກ່ອນ? ຂະຫຍັນມາກ່ອນ. ຂະຫຍັນມາກ່ອນບໍ່? ໂດຍ. ໂອ້ ສອງ ສາມ ນ້ອງມາຍ ຂອບໃຈ ເນາະ. ຖ້າເປັນເງິນບາດເຮົາກໍ ເງິນໄທກໍຊິປະມານ 500 ບາດນີ້ແຫຼະພີ່ນ້ອງ. ຕາມເລດເນາະ. ດຽວຂ້ອຍແກະກໍໄດ້ເນາະ ຂ້ອຍກໍຢາກລຸ້ນຄືກັນເນາະ. ໂດຍ. ໂອ້ຍ ເນາະ ຄັນວ່າຂອງລາງວັນອີກ. ເອົາ ໃສ່ແວ່ນຕາກ່ອນມື້ນີ້ພີ່ນ້ອງເນາະ. ໂອ້ຍ ມັນແດດແທ້ແດດວ່າ. ຫາກະມາແຕ່ບ້ານນ້ອງວັດໃຈເນາະພີ່ນ້ອງເນາະ ຫຼືວ່າຢູ່ບ້ານແກ້ງໄຄ້ ຂຶ້ນກັບເມືອງເຊໂປນ ແຂວງສະຫວັນນະເຂດ. ແດດຮ້ອນເອົ້າແຮງ ເລືອດໄຫຼຂະຍ້ອຍໃສ່ຕານີ້ແສບພີ່ນ້ອງເນາະ. ກໍເລີຍໃສ່ແວ່ນຕາບັດນີ້ພີ່ນ້ອງເນາະ ເພື່ອປ້ອງກັນໄວ້. ແລ້ວກະມາຢູ່ນີ້ແຫຼະພີ່ນ້ອງເນາະ ຢູ່ໜ້າບ້ານເຮືອນຊານຂອງທາງນ້ອງມາຍຄືເກົ່າເນາະ. ມື້ນີ້ກະມີນັດໝາຍສຳລັບທາງນ້ອງໆເພິ່ນ ພໍດີວ່າບໍ່ຊຽງກະມີທາງພໍ່ໃຈດີຈາກຝັ່ງໄທເພິ່ນເນາະ ເພິ່ນກະບອກຊື່ ປະສົງອອກນາມເນາະພີ່ນ້ອງເນາະ ໃຫ້ທາງບໍ່ຊຽງນີ້ມາມອບລາງວັນໃຫ້ທາງນ້ອງມາຍ ແລ້ວກະນ້ອງອອຍເນາະ. ຍັງຂາດແຕ່ນ້ອງທາຍເນາະພີ່ນ້ອງ ນ້ອງທາຍບໍ່ມີເນາະ. ນ້ອງນ້ຳກະມອບໃຫ້ແລ້ວມື້ເຊົ້ານີ້ພີ່ນ້ອງເນາະ ເປັນພໍ່ຄົນເກົ່າຄົນເດີມເດີເນາະ. ເອົາ ຈັ່ງໃດກະກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພົບເຈີກັນອີກຄືເກົ່າຄືເດີມເນາະ. ເອົາມາເບິ່ງນຳກັນເນາະ ອັນແນວຢູ່ແນວຄ້າຂາຍເພິ່ນພີ່ນ້ອງເອີຍ ເປັນຈັ່ງໃດ ມື້ນີ້ມີຫຍັງແດ່ເນາະ ສຳລັບທາງນ້ອງມາຍ ແລ້ວກະນ້ອງອອຍນີ້ ບໍ່ຊຽງໃຫ້ລາວມາຢູ່ພີ້ພີ່ນ້ອງເອີຍເນາະ. ຕັ້ງແຕ່ຊື້ທີ່ດິນທີ່ທາງນີ້ ນ້ອງອອຍກໍບໍ່ໄດ້ມາພີ້ເລີຍແຫຼະພີ່ນ້ອງເອີຍເນາະ. ເອົາ ດຽວເບິ່ງນຳກັນເນາະພີ່ນ້ອງເນາະ ວ່າຊິເປັນຈັ່ງໃດເນາະ. ການຄ້າການຂາຍເຮົາມື້ນີ້ມີຫຍັງແດ່ມື້ນີ້ເນາະ. ຕາເວັນເລີ່ມແຍ່ຕາແຍ່ຊ່ອງແຍ່ໜ້າມາແລ້ວເດ້ບາດນີ້ເນາະ. ປູນທາງນີ້ກໍມາໄດ້ ໂອ້ຍ ເອົາ ສະບາຍດີ ສະບາຍດີຍາມຄ່ຳຍາມແລງໆເນາະ. ໂດຍ. ເອົາ ມື້ນີ້ບໍ່ຊຽງໃຫ້ທາງໃຜເກາະ ພີ່ອ້າຍເດ້ເນາະ. ຖ້າຢູ່ພີ້ເພິ່ນເອີ້ນຫຍັງເກາະ? ອ້າຍເຂີຍ ຫ້ອງອ້າຍເຂີຍເດ້ເນາະ. ໂດຍ. ໃຫ້ທາງອ້າຍເຂີຍ ອັນວ່າ ບອກທາງນ້ອງອອຍມາຢູ່ພີ້ເດີພີ່ນ້ອງເນາະ. ໂດຍ. ທາງເຮືອນນ້ອງມາຍ ບໍ່ໄດ້ມາແຕ່ເຫິງແລ້ວບໍ່ເຈົ້າ ມາເຮືອນນ້ອງມາຍ? ໂດຍ. ເບິ່ງ ເອົາໄປເຊັງນີ້ໄມ້ແດ່ ຕັ້ງແຕ່ຊື້ທີ່ດິນພຸ້ນບໍ່ຈັກບໍ່? ໂດຍ ຕອນນັ້ນກະມາທິດໜຶ່ງ ບາງເທື່ອກະເທື່ອໜຶ່ງມາ. ແຕ່ວ່າຊ່ວງນີ້ນີ້ບໍ່ຄ່ອຍໄດ້ເຂົ້າມາເນາະ. ໂດຍ. ເພາະວ່າກໍໄປຫາຢູ່ຫາກິນແດ່ເນາະ. ໂດຍ. ເອົາ ມື້ນີ້ໄປເຮັດວຽກເຮັດງານຫຍັງແດ່ມື້ນີ້ລູກ? ຫາໜໍ່ໄມ້. ຫາມາກິນບໍ່? ເຮັດໜໍ່ໄມ້ດອງ. ເຮັດໜໍ່ໄມ້ດອງ. ໂດຍ. ໂອ້ ໄດ້ຈັກຖົງແລ້ວນີ້? ບໍ່ຮູ້. ໄດ້ບໍ່ 100 ຖົງ? ບໍ່ຮອດ. ຈັກຖົງຊະ? ບໍ່ໄດ້ນັບ. 300 ຖົງ? ບໍ່ຮອດ. ເຮົາໃສ່ແຕ່ມື້ກີ້ນີ້ຫ້າຖົງ. ເຮົາໃສ່ ແລ້ວກໍແມ່ເຮົາກໍກຳລັງຕົ້ມອີກ. ໂດຍ ໂດຍ ເອົາ ກຳລັງຕົ້ມ ກຳລັງຕົ້ມ ເຮັດຫໍ່ເອົາໄວ້ກິນຍາມແລ້ງຊັ້ນບໍ່? ໂດຍ ບາງເທື່ອກໍໝົດໜໍ່ໄມ້ແລ້ວກໍໄປຂາຍ. ເອົາໄວ້ຂາຍນຳແດ່ເນາະ. ໂດຍ. ເອົາ ດີໆເນາະ ຫາໜໍ່ໄມ້ມາຂາຍນຳ ແລ້ວກໍເຮັດດອງໄວ້. ໂດຍ. ເຮັດໜໍ່ໄມ້ດອງ ແມ່ເຮົາເຮັດແຕ່ລອບທີໜຶ່ງນັ້ນກໍໝົດເນົ່າ. ນ້ຳຫຼາຍຢູ່ຖົງ. ບໍ່? ໂດຍ. ເອົາ ມື້ນີ້ບໍ່ຊຽງໃຫ້ເຈົ້າມາບ້ານນ້ອງມາຍນີ້ ເຮືອນນ້ອງມາຍນີ້ ຄິດວ່າມີຫຍັງມື້ນີ້? ບໍ່ຮູ້. ບໍ່ຮູ້ບໍ່? ໂດຍ. ຝັນດີຢູ່ບໍ່ມື້ຄືນນີ້? ບໍ່ຈັກ ຈັກຝັນຫຍັງ ລືມຕະຫຼອດ. ລືມຕະຫຼອດ. ໂດຍ. ໂອ້ຍ ຍ ນອນບໍ່ຝັນເລີຍນະນີ້ເນາະ. ໂດຍ. ໂອ້ຍ ໄປຊະພຸ້ນແຫຼະ ເຂົ້າໄປທາງໃນກ່ອນໄປ. ເຈົ້າເຫັນບໍ່ຢູ່ເທິງພຸ້ນນະ? ເຫັນ. ສີຊົມພູນະ ແມ່ນຫຍັງອັນນັ້ນ? ຕູ້ເຢັນ. ຮະ? ຕູ້ເຢັນ. ແມ່ນບໍ່ຕູ້ເຢັນ? ແມ່ນ. ໂອ້ຍ ດຽວເບິ່ງຄືແມ່ນບໍ່? ຕູ້ເຢັນບໍ່? ຕູ້ເຢັນ. ຢູ່ເຮືອນເຈົ້າເດ້ສາ ມີບໍ່ຕູ້ເຢັນ? ຢູ່ເຮືອນເຮົາມີແອ. ເຮືອນເຈົ້າມີແອ? ໂດຍ. ໂອ້ ໄປຕິດແອຕອນໃດອັນນີ້? ບໍ່ຈັກ ບໍ່ຮູ້. ແອເຢັນບໍ່ ຄືວ່າແອແບບບໍ່ເຢັນ? ແອເຢັນກໍມີ ແອຮ້ອນກໍມີເຮືອນເຮົາ. ມີສອງລະບົບບໍ່? ໂດຍ. ໂອ້ຍ ເອົາ ຫັນພາບມາທາງນີ້ເນາະ ສະບາຍດີທາງ ສະບາຍດີ ອ້າຍຮັກເນາະ ຫາພັກຜ່ອນມື້ນີ້ກໍເນາະ ເຮັດວຽກເຮັດງານ ຄ້າຂາຍ. ໃຊ້ທາງນ້ອງມາຍໄດ້ຢູ່ພຸ້ນບໍ່? ລ້າງຖ້ວຍລ້າງບ່ວງບໍ່? ໂອ້ຍ ເອົາ ສະບາຍດີເອີຍ ເຮັດຫຍັງຫັ້ນນະ? ໜຶ້ງເຂົ້າ. ໂດຍ. ໂອ້ຍ ຢາກກິນເຂົ້າຈີ່ແລ້ວເດ້ບາດນີ້ເນາະ ເຂົ້າຈີ່ໜຶ້ງຫອມໆເດ້. ເອົາ ສະບາຍດີທາງ ສະບາຍດີ ແມ່ສີເດືອນ. ສະບາຍດີ. ເຮັດໄດ້ຫຍັງກິນມື້ນີ້ ແມ່ສີເດືອນ? ຍັງບໍ່ໄດ້ເຮັດ ຈັກໜ້ອຍລ້າງຖ້ວຍກ່ອນ ຊິມາເຮັດເມນູ. ເຮັດເມນູຫຍັງເນາະມື້ນີ້? ວ່າຍັງຊິເຮັດຢູ່. ຮະ? ຍັງບໍ່ໄດ້ເຮັດຢູ່. ອໍ ມີອັນເມນູຢູ່ ເຮັດຫຍັງມື້ນີ້ນະ? ເຮັດເມນູໄຂ່ ເຮັດເມນູໜໍ່ໄມ້ແດ່ ເມນູຜັກ ວ່າເຮັດເມນູໝາກຫຸ່ງແດ່. ໂອ້ ຕຳໝາກຫຸ່ງບໍ່? ຊິແກງ. ຕຳໝາກຫຸ່ງ ແກງໝາກຫຸ່ງ. ໂດຍ. ໂອ້ຍ ຊ່າງວ່າແທ້. ທອດໄຂ່ນຳບໍ່? ໂດຍ. ເປັນຈັ່ງໃດອັນກະທະເດ້ ສະໄດ້ລອງແລ້ວບໍ່? ລອງແລ້ວ. ລອງທອດແລ້ວບໍ່ ເປັນຈັ່ງໃດ? ສະບາຍອີ່ຫຼີ. ມັນບໍ່ໄດ້ຕິດກະທະບໍ່? ມັນບໍ່ໄດ້ຕິດ. ອໍ ຄັກຢູ່ເນາະ. ໂດຍ. ໂອ້ຍ ເອົາ ດີໆໆ ຊະເນາະ. ໂອ້ ກຳລັງລ້າງຖ້ວຍເນາະ. ໂອ້ ເອົາເນາະ ນ້ອງຍົນ ສະບາຍດີນ້ອງຍົນ. ຊ່ອຍເນາະ ລາວກໍເນາະ. ໂອ້ ເອົາ ຜູ້ນີ້ກໍຍັງຮ່ຳຍັງຮຽນຢູ່ເນາະ. ລາວຊື່ຫຍັງເກາະຜູ້ນີ້ນະ ນ້ອງເຈົ້ານະ? ຊື່ອາແຊກ. ອາແຊງ. ແຊກ. ອາແຊກ. ອາແຊກ. ໂດຍ. ໂອ້ຍເນາະ ແຕ່ອັນນີ້ເນາະ. ໄປສາຍຍ່າງເບິ່ງພຸ້ນລະ. ມື້ນີ້ທາງນ້ອງໆເພິ່ນໄປໃສມື້ນີ້ເນາະ ຄືບໍ່ເຫັນມີມື້ນີ້ເນາະ. ໄປເບິດລະບໍ່ເນາະ. ມື້ນີ້ວັນເສົາແລ້ວມື້ນີ້ເນາະ. ໂດຍ. ວັນເສົາແລ້ວວັນບໍ່ໄດ້ຮຽນ. ປົກກະຕິນີ້ເຕັມຢູ່ເດ້ນີ້ເນາະ. ອັນເປັນຈັ່ງໃດຊະ ໄດ້ຫຍັງມາຂາຍມື້ນີ້ນະ? ບໍ່ໄດ້ຂາຍ. ມື້ນີ້ບໍ່ໄດ້ຂາຍບໍ່ມື້ນີ້? ໂດຍ. ວ່າໄປຫານ້ອງອ້າຍວ່າ ທຳງານວ່າ ວ່າຊິກິນ ນ້ອງອ້າຍວ່າຊິຫາໃຫ້ ນ້ອງອ້າຍນັ້ນໄລ່. ຄືມື້ນີ້ນະບໍ່ໄດ້ຫາຂາຍ ຫາກິນກ່ອນມື້ນີ້ເນາະ. ໂດຍ. ມື້ວັນຈັນນີ້ວ່າຊິໄປຫາໃຫ້ ພາໃຫ້ປະມານຊິເມືອແລ້ວ. ອັນໜໍ່ໄມ້ຊັ້ນບໍ່ຕົ້ມມື້ນີ້ນະ? ໂດຍ. ໃສ ຢູ່ໃສນະ? ຢູ່ໃນໝໍ້ນັ້ນ. ຢູ່ໃນໝໍ້. ໂດຍ. ໂອ້ ວ່າໜໍ່ໄມ້ເຮົາເຜົາເດ້. ໂອ້ ໜໍ່ໄມ້ເຜົາໄດ້ແຊບ ຄັນຕົ້ມນະບໍ່ປານໃດເນາະ. ປະມານນັ້ນ. ເຮືອນນັ້ນມັນແຊ່ຕູ້ເຢັນເດີ. ຮະ? ແຊ່ຕູ້ເຢັນ ຢ້ານບໍ່ເຫັນລະບ່າວດົນແລ້ວ ຖ້າລະບ່າວ. ຕໍ່ເຜົາຫັ້ນບໍ່? ໂດຍ. ມີບໍ່? ມີ. ໂອ້ ຄັກເດ້ນີ້ ຕຳແຈ່ວຂຶ້ນເນາະ ນ້ອງອອຍເນາະ. ໂດຍ. ຫຼາຍ. ຄຸຍຫຍ້ຳ ໂອ້ ຄັກເດ້ເນາະ. ມື້ອື່ນຊິໄປຫາອີກ. ມື້ອື່ນ ໂອ້ ມື້ອື່ນບໍ່ໄດ້ໄປໃສ ມື້ອື່ນວັນທິດເຂົາເລີຍແຫຼະ. ມື້ອື່ນວັນທິດ ມື້ອື່ນບໍ່ໄດ້ນັ້ນລະວ່າເນາະ ຊຸມເຈົ້າ. ໂດຍ. ຍັງກໍໄປລວມລະວ່າເນາະ. ໂດຍ. ໂອເຄ ໂອເຄເນາະ. ເອົາ ທາງນ້ອງມາຍ ແລ້ວກະທາງນ້ອງອອຍນີ້ ບໍ່ຊຽງນັດມານີ້ ແບບນີ້ນີ້ ຄິດວ່າມີຫຍັງມື້ນີ້ນະ? ບໍ່ຮູ້. ບໍ່ຮູ້. ຮູ້ຢູ່ບໍ່ ຫຼືວ່າຮູ້ຢູ່ແກ່ໃຈ? ບໍ່ຮູ້. ບໍ່ຮູ້. ບໍ່ຮູ້ບໍ່? ໂດຍ. ຈັກແມ່ນຫຍັງ. ຈັກແມ່ນຫຍັງເນາະ. ໂດຍ. ເອົາ ສະລຸ້ນນຳກັນເນາະ ວ່າຊິແມ່ນຫຍັງ. ເບິ່ງກ່ອນ. ໂດຍ. ເຮົາຫາໝ່ອງນັ່ງກ່ອນຊະເນາະ. ເອົາ ສະມານັ່ງຢູ່ຕຽງພີ້ກ່ອນ ໄປ. ອັນແລ້ວລະບໍ່? ລ້າງຖ້ວຍແລ້ວລະບໍ່? ແລ້ວ. ເອົາ ມານັ່ງຢູ່ຕຽງນີ້ກ່ອນກໍໄດ້. ໂອ້ຍ ມຸມຄັກແທ້. ລຸກໄປແຕ່ພຸ້ນນະ. ບາດນີ້ ລຸກໄປ ໂອເຄ. ນ້ອງອອຍ ນ້ອງອອຍສອງ ວາສະໜາເນາະ. ອໍ ເອົາລູກຊາຍບໍ່ຜູ້ນີ້ນະ? ໂດຍ ລູກຊາຍ. ບັດມາຄືມື້ນັ້ນຄືບໍ່ໄດ້ຄືແບບນີ້? ຄືກັນ. ມີຈັກຄົນຫັ້ນນະ? ຜູ້ດຽວນີ້ບໍ່? ໂດຍ ເປັນລູກຜົວລາວ. ອໍ ອັນນີ້ລູກຜົວ ອັນລູກຜົວເມຍເກົ່າຫັ້ນບໍ່? ອັນນ່າ ທາງເຈົ້ານັ້ນເສຍແລ້ວເນາະ. ໂດຍ. ແລ້ວຍັງບໍ່ໄດ້ລູກອີກບໍ່? ໂດຍ ເປັນຂອງນ້ອງ. ໂດຍ ລູກສາວ. ແຕ່ວ່າຍັງຊິມີໂອກາດ ຍັງຊິໄດ້ລູກຢູ່ລະວ່າ? ໄດ້ຢູ່. ໄດ້ຢູ່ເນາະ. ໂອເຄ ລູກມານັ່ງພີ້ກ່ອນກໍໄດ້ ນັ່ງນີ້ແຫຼະ. ໂອ້ຍ ມາຫຼິ້ນນຳກັນຫຼາຍຄົນເນາະ. ໂອ້ຍ ເອົາ ເບິ່ງກ່ອນສະບາດນີ້ເນາະ. ໂອ້ຍ ເບິ່ງກ່ອນ ໃຜເດ້ຄືມີລາສີແທ້ເນາະ. ເອົາ ດຽວບໍ່ເຊັງຊິຖາມກ່ອນ. ເອົາ ຮັກລົບກວນອີກຈັກໜ້ອຍກ່ອນເນາະ. ເອົາ ປະມານນີ້ກໍໄດ້. ໂອເຄ ເອົາ ໃຊ້ໄມຂ້ອຍຢູ່ໃສ? ເນາະ ມັນນ້ອຍໂພດ ບໍ່ເຫັນ. ເອີຍ ເອົາ ສະບາຍດີພີ່ນ້ອງອີກລອບໜຶ່ງ ພີ່ນ້ອງເນາະ ພ້ອມໜ້າພ້ອມຕາກັນ. ອັນມື້ນີ້ນອນຢູ່ພີ້ເລີຍບໍ່ນ້ອງ? ໂດຍ. ບໍ່ໄດ້ເມືອບໍ່? ບໍ່. ນັ້ນເຮົາເມືອ ແຕ່ມື້ວານນີ້ເຮົາເມືອ ເຮົາໄປຂາຍເຫຼັກ. ໂດຍ ໂດຍ ມື້ນີ້ນະນອນຢູ່ເຮືອນອັນນີ້ ທາງນ້ອງອອຍເດ້ເນາະ. ມາຫຼິ້ນມາຢາມນຳກັນເນາະ ສຳລັບທາງຄອບຄົວນີ້ແຫຼະພີ່ນ້ອງ ທາງນ້ອງມາຍ. ເອົາ ມາຖາມທາງນ້ອງໆເພິ່ນກ່ອນບາດນີ້ເນາະ ຄິດວ່າບໍ່ເຊັງຊິມີຫຍັງມາມອບໃຫ້ ເພາະວ່ານັດຊີ້ກໍຕ້ອງມີຢູ່ແລ້ວນະພີ່ນ້ອງ. ລະຫວ່າງຂະຫຍັນກັບຂີ້ຄ້ານນີ້ເລືອກເອົາຫຍັງ? ເລືອກຂະຫຍັນ. ເປັນຫຍັງຈຶ່ງເລືອກຂະຫຍັນ? ເລືອກຂະຫຍັນສະບາຍ. ຂະຫຍັນຊິສຳບາຍ ຂະຫຍັນກໍເມື່ອຍແລ້ວ. ບໍ່. ຕ້ອງເລືອກຂະຫຍັນນີ້ແຫຼະ ບໍ່ໄດ້ເລືອກວ່າມີແຕ່ກິນແຕ່ນອນ ບໍ່ມີເຂົ້າກິນລະ ບໍ່ມີເງິນແຫຼະ. ບໍ່ມີເງິນຊື້ແປ້ງນົວ ຊື້ເຂົ້າກິນ. ອັນທາງນ້ອງອອຍນີ້ເລືອກເອົາອັນຂະຫຍັນຊັ້ນບໍ່? ໂດຍ. ໂອ້ ມັນເມື່ອຍເດ້. ເມື່ອຍກໍທົນ. ບັດຂ້ອຍກໍຄືມັກສະບາຍແທ້ເນາະ ມັກຂີ້ຄ້ານເດ້ ນອນກິນແບບນີ້ໄດ້ ບໍ່ໄດ້ ບໍ່ຄັກບໍ່? ບໍ່ ແບບນັ້ນລະບໍ່ມີແປ້ງນົວກິນອີກ. ໂອ້ ແປ້ງນົວເວີຍ ຜົມຫຼົ່ນວາວເດ້. ໂດຍ ເປັນເຂົ້າໄຄຢູ່ເດ້ເນາະ. ໂດຍ. ທາງນ້ອງມາຍເດ້ສະ ຄືກັນບໍ່? ໂດຍ ຄືກັນແຫຼະ ບໍ່ໄດ້ເຮັດວ່າ ບໍ່ໄດ້ໄປຫາຫຍັງ ບໍ່ໄດ້ຊ່ອຍພໍ່ແມ່ ເຫັນພໍ່ແມ່ກໍເມື່ອຍຄືກັນ ຕ້ອງຊ່ອຍແຫຼະ. ມີແຕ່ຢູ່ເຮືອນວ່າຊິໄດ້ເຮືອນຊິໄດ້ຫຍັງ ມີແຕ່ຢູ່ເຮືອນຢ່າງດຽວ ມັນບໍ່ໄດ້ວ່າ ຕ້ອງຫາເງິນວ່າ ຕ້ອງມີຄອບຄົວວ່າ ຊື້ເຂົ້າຊື້ແປ້ງນົວ ເສຍຄ່າໄຟຄ່ານ້ຳ ເຮົາກໍດີໃຈແລ້ວ. ໂດຍ ໂອ້ ເນາະ ເອົາ ດີໆ ຊະພີ່ນ້ອງເອີຍເນາະ. ບັດນີ້ບໍ່ຊຽງຊິຖາມເດີ ລະຫວ່າງລາງວັນກັບຂະຫຍັນນີ້ ມັນມານຳກັນບໍ່ ຫຼືວ່າມາຄົນລະຢ່າງ? ມາພ້ອມກັນບໍ່? ໂດຍ. ຮະ? ມາພ້ອມກັນບໍ່ ຫຼືວ່າມາຄົນລະເທື່ອ? ມາຄົນລະເທື່ອ. ເອົ້າ ຂະຫຍັນກ່ອນ. ຂະຫຍັນກ່ອນ ຕ້ອງໄປ ໂດຍ ຕ້ອງເຮັດວຽກ ວ່າບໍ່ໄດ້ເຮັດວຽກ. ເຮັດວຽກກ່ອນຈຶ່ງມີເງິນ. ຂະຫຍັນມາກ່ອນບໍ່ ຫຼືວ່າລາງວັນມາກ່ອນ? ຂະຫຍັນມາກ່ອນ. ຂະຫຍັນມາກ່ອນບໍ່? ໂດຍ. ໂອ້ ວ່າຕ້ອງ ຂະຫຍັນບໍ່ມີຫຍັງເລີຍ ຕ້ອງເຮັດ ຕ້ອງວ່າຕ້ອງໄປຫາຫຍັງ ຕ້ອງໄປຂາຍຫຍັງຊິໄດ້ເງິນ ບໍ່ໄດ້ໄປຫາຫຍັງ ມີແຕ່ຢູ່ເຮືອນ ມັນບໍ່ໄດ້ເງິນ 1,000 ຍັງບໍ່ໄດ້ຮອດ. ເອົາ ສະຫຼຸບແລ້ວນີ້ ຂະຫຍັນນີ້ມາກ່ອນເນາະ. ໂດຍ. ລາງວັນນີ້ຈຶ່ງຕາມມາ. ຄ້າຍໆວ່າຄືເຮົາຍົກຕົວຢ່າງ ຖ້າເຮົາບໍ່ຫາເຮົາກໍບໍ່ໄດ້ກິນ ປະມານນີ້ແຫຼະເນາະ. ເຮົາຕ້ອງຫາກ່ອນ ແລ້ວເຮົາຈຶ່ງມີກິນ. ຖ້າໃຫ້ມາຫາປັບ ຖ້າມາຫາເອງເລີຍນີ້ ໂອ້ ມັນກໍຍາກຢູ່ເດ້ພີ່ນ້ອງ ນອກຈາກຄົນຖືກລາງວັນທີ 1 ເນາະ ຖືກເລກ 800 ລ້ານ ຄືຢູ່ເດ້ເນາະ ສະບາຍຢູ່ເດ້. ໂອ້ຍ ເອົາ ຕາມນັ້ນແຫຼະບາດນີ້ພີ່ນ້ອງເນາະ ພໍດີວ່າທາງພໍ່ລຸງຈາກຝັ່ງໄທ ເພິ່ນກະບໍ່ໃຫ້ອອກຊື່ປະສົງອອກນາມ ລອບທ່ຽງກະມອບໃຫ້ທາງນ້ອງນ້ຳແລ້ວເນາະ. ມີຢູ່ທັງນ້ອງອອຍ ແລ້ວກະນ້ອງມາຍ ມີຢູ່ສາມຄົນ ນ້ອງໄທບໍ່ມີເນາະພີ່ນ້ອງເນາະ. ດຽວມອບໃຫ້ກ່ອນ. ໃສ່ ເປົ່າຫຼາຍຖົງໝົດບໍ່? ຄືມີສາມຖົງໜຶ່ງ ກໍສະແດງວ່າມັນວ່າງເນາະ ມັນເລີຍຫາບໍ່ເຫັນເນາະ ນີ້ເດ້ ບໍ່ໄດ້ມີເດ້. ຈະໄດ້ເຫັນແລ້ວເງິນຕົກໂລດ. ໂອ້ຍ ຢູ່ນີ້ ເອົາ. ເອົາ ສະຫຼຸບແລ້ວກໍຂະຫຍັນແລ້ວລາງວັນຈັ່ງຕາມມາເນາະ. ໂດຍ. ເອົາ ຫັ້ນແຫຼະພີ່ນ້ອງ. ດຽວບໍ່ເຊັງຊິມອບໃຫ້ທາງນ້ອງເພິ່ນກ່ອນ ໜຶ່ງ ອ່ອນໆ ກໍໄດ້. ສອງ ສາມ ເອົາ ນ້ອງອອຍຮັບມາກ່ອນລູກເດີ. ໂດຍ ຂອບໃຈ. ເອົາ ໜຶ່ງ ສອງ ສາມ ນ້ອງມາຍ. ຂອບໃຈ. ເນາະ ຖ້າເປັນເງິນບາດເຮົາກໍ ເງິນໄທກໍຊິປະມານ 500 ບາດນີ້ແຫຼະພີ່ນ້ອງເອີຍ ຕາມເຣດເນາະ. ບັດນີ້ປາຍບາດນີ້ເນາະ ເຫຼືອຢູ່ຄົນລະ 30 ພັນ. ອັນນີ້ມັນແບ່ງ 50 ແລະແບ່ງ 10 ເດ້ບາດນີ້ ເຮົາຊິເຮັດແນວໃດນີ້ ແບ່ງຊີ້ໂລດບໍ່? ໂອ້ຍ ບໍ່ ຂໍຢ້ານພີ່ນ້ອງ ເອົາໄປແບ່ງກັນ ອັນນີ້ເດີ ໃຜມີແບ່ງນ້ອຍເດີ ໄປແລກກັນເອງເດີ. ໂດຍ ຢູ່ໃນນີ້ຄົນລະ 30 ພັນເດີ. ໂດຍ. ເອົາ. ຂອບໃຈ. ເອົາ ຕາມນັ້ນແຫຼະບາດນີ້ ຂະຫຍັນຢູ່ບໍ່ເຈົ້າກະ? ຂະຫຍັນ. ຂະຫຍັນຢູ່ເນາະ. ໂດຍ. ທາງນີ້ເດ້ຊະ? ຂະຫຍັນຢູ່. ຂະຫຍັນຢູ່. ໂດຍ. ໂອ້ຍ ສຽງນ້ຳໜັກເຂົາຈົ່ງຊິບໍ່ປານໃດແທ້ເນາະ ຂະຫຍັນຢູ່. ເອົາ ເມື່ອຍແລ້ວ. ໂອ້ ສຽງເມື່ອຍແລ້ວ. ອໍ ສຽງເມື່ອຍແລ້ວກໍເລີຍແບບສຽງແບບນີ້ເນາະ. ໂດຍ. ເອົາເນາະ ເສຍເດ້ທາງນ້ອງໆເພິ່ນເນາະ ມື້ນີ້ມີຊ່ຳນີ້ບໍ່? ມີຊ່ຳນີ້ ບໍ່ໄດ້ ສຽງມີຂອງຫຼິ້ນມາໃຫ້ຢູ່ໄດ໋ມື້ນີ້ກະພີ່ນ້ອງເອີຍເນາະ. ເອົາ ດຽວຈັ່ງວ່າກັນພີ່ນ້ອງເອີຍ ມີແຕ່ວ່າເອົາພະນົມມືໃສ່ໜ້າເອິກ ແລ້ວກະຝາກຂອບມົກຂອບໃຈທາງພໍ່ດຸງເດີ ຈາກຝັ່ງໄທ ເພິ່ນບໍ່ໃຫ້ອອກຊື່ ບໍ່ປະສົງອອກນາມ. ໂດຍ. ນ້ອງອອຍກ່ອນ ແລ້ວກະຈັ່ງຕໍ່ນ້ອງມາຍ. ເອົາລູກ. ຂອບໃຈເດີ ທາງພໍ່ແມ່ໃຈດີ ທາງເອື້ອຍໃຈດີ ທາງອ້າຍໃຈດີ ທາງປ້າລຸງ ທາງບ່າວຊຽງ ທັງໝົດທຸກຄູ່ທຸກຄົນ ໃຫ້ຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ໃຫ້ສຸຂະພາບແຂງແຮງ ໄປທາງໃດມີແຕ່ໂຊກດີ ໃຫ້ອາຍຸຍືນຍາວ ນອນໄດ້ເງິນໝື່ນ ຕື່ນໄດ້ເງິນແສນເງິນລ້ານ ຄົນເຈັບຢ່າໄດ້ ຄົນໄຂ້ຢ່າມີ ຮັບປາດຖະໜາສິ່ງໃດ ຂໍໃຫ້ໄດ້ສິ່ງນັ້ນ ສາທຸ. ເອົາ ຕໍ່ທາງນ້ອງມາຍບາດນີ້ເນາະ. ຂອບໃຈເດີ ທາງພໍ່ລຸງໃຈດີຢູ່ໃນປະເທດໄທ ທາງແມ່ໃຈດີ ທາງເອື້ອຍໃຈດີ ທາງພໍ່ໃຈດີ ໝົດທຸກຄູ່ທຸກຄົນ ທາງປະເທດໃດ ທາງແຂວງໃດ ທາງບ່າວຊຽງ ທາງທີມງານໝົດທຸກຄູ່ທຸກຄົນ ຂອບໃຈອີ່ຫຼີເດີ ໃຫ້ຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ໃຫ້ສຸຂະພາບແຂງແຮງ ໄປທາງໃດມີແຕ່ໂຊກດີ ໃຫ້ອາຍຸຍືນຍາວ ນອນໄດ້ເງິນໝື່ນ ຕື່ນໄດ້ເງິນແສນເງິນລ້ານ ຄົນເຈັບຢ່າໄດ້ ຄົນໄຂ້ຢ່າມີ ປາດຖະໜາສິ່ງໃດໃຫ້ມີສິ່ງນັ້ນເດີ ຂອບໃຈອີ່ຫຼີເດີ ທາງຊ່ວຍເຮືອນເຮົາຈົນໄດ້ເຮືອນ ທາງຜູ້ໃຫຍ່ໃຈດີ ທາງທີມງານ ຂອບໃຈອີ່ຫຼີເດີ ທາງບ່າວຊຽງ. ໂດຍ ເອົາ ພີ່ນ້ອງເອີຍເນາະ ຂອບມຸກຂອບໃຈທາງພໍ່ລຸງຫຼາຍໆເນາະ ຈາກຝັ່ງໄທ ພີ່ນ້ອງເອີຍ ເພິ່ນກໍບອກຊື່ປະສົງອອກນາມ. ເງິນຈຳນວນນີ້ຊິນຳໄປເປັນສ່ວນຕົວບໍ່ ຫຼືວ່າໃຫ້ທາງຄອບຄົວມັນ? ແມ່ນ ແມ່ນຊື້ເຂົ້າ. ແມ່ນຊື້ເຂົ້າ. ໂດຍ. ເຂົ້າເບິດຊ້ຳບໍ່? ຍັງຢູ່ ຍັງເຄິ່ງໜຶ່ງ. ຍັງເຄິ່ງໜຶ່ງ. ໂດຍ ແລ້ວກະແມ່ນຊື້ເຂົ້າກະໂລ ຊື້ເຂົ້າສານ. ເຂົ້ານີ້ມັນເປັນເຂົ້າສ່ວນລວມໃນຄອບຄົວເດ້ເນາະ. ໂດຍ. ຄືບໍ່ເກັບໄວ້ຊື້ເປັນຂອງສ່ວນຕົວ? ດຽວກໍບໍ່ມີເຂົ້າກິນ. ມີແຕ່ຢາກໄດ້ຂອງສ່ວນໂຕເອງກໍບໍ່ມີເຂົ້າກິນ ແລ້ວກໍໝົດເຂົ້າ ຈັກຊິກິນຫຍັງ. ບັດອັນຄົນໃນເຮືອນບັດບໍ່ມີກິນໄດ໋ເນາະ. ໂດຍ. ໂອ້ ເອົາ ດີແລ້ວເນາະ ຮູ້ຈັກເຜື່ອແຜ່ແນວຢູ່ແນວກິນນຳກັນເນາະ. ໂດຍ. ເອົາ ດີໆ ພີ່ນ້ອງເອີຍ ເອົາ ເບິ່ງກ່ອນຊະເນາະ ກໍດຽວຂໍຄັດກ່ອນກໍໄດ້ ບໍ່ຊຽງໄປເບິ່ງແນວມາໃຫ້ທາງນ້ອງໆເພິ່ນຫຼິ້ນນຳຈັກເລັກຈັກນ້ອຍກ່ອນ. ນັ່ງຖ້າຢູ່ນີ້ເດີ ແປັບໜຶ່ງເດີ. ໂດຍ. ເອົາ ໂອ້ ເອົາ ໄດ້ທາງນ້ອງໆເຮົາ ນັກຮຽນ ນັກຮຽນ ມາ ມາ ບໍ່ມີພັດລົມໄດ້ມາໃຫ້ມື້ນີ້. ເຮືອນນ້ອງອອຍ ນ້ອງອອຍຕິດແອແລ້ວເນາະ ຈະເວົ້າກິນນີ້ເນາະ. ໂດຍ ຕິດແອເຢັນ ຕິດແອຮ້ອນ. ເອົາ ອັນນີ້ອັນທາງ ໂດຍ ໃຫ້ລູກເດີ ໂດຍ ທາງນ້ອງວາດສະໜາ. ເອົາ ກ່ອນອື່ນເນາະພີ່ນ້ອງ ອັນນີ້ກໍຂອບມຸກຂອບໃຈທາງເອື້ອຍຫຼາຍໆເນາະ ຢູ່ບ້ານດົງເຮົານີ້ແຫຼະພີ່ນ້ອງເອີຍ ຢູ່ ເພາະວ່າບໍ່ຊຽງຊື້ເຄື່ອງຂອງທີ່ໄປແຈກໄປມອບແຕ່ລະເຂດ ແລ້ວເຮົາຊື້ຫຼາຍແລ້ວເພິ່ນແຖມໃຫ້ ແຖມໃຫ້ ບໍ່ຊຽງກໍເອົາມາແຈກທາງນ້ອງໆນີ້ແຫຼະພີ່ນ້ອງເອີຍ. ມັນຄືຫຍັງອັນນີ້ເນາະ ເວົ້າແລ້ວກະ ຄືຕະກ້າແທ້ນີ້ເນາະ. ໂດຍ ໂອ້ ອ່ະ ຫຍັບມາໃກ້ໆ ມາເບິ່ງໃກ້ໆຢູ່. ຄືຕະກ້າທີ່ໃສ່ຫຍັງ? ດຽວຂ້ອຍແກະກໍໄດ້ເນາະ ຂ້ອຍກໍຢາກລຸ້ນຄືກັນເນາະ. ໂດຍ. ໂອ້ຍ ເນາະ ຄັນວ່າຂອງລາງວັນນີ້ກໍຕື່ນເຕັ້ນເດ້. ເອົາໃສ່ເບິດໂທນີ້ບໍ່? ໃສ່ ໄປໃສ່ເບິດ ໄປເອີ້ນໝູ່ເຈົ້າມາແມ້. ຈົນ ຈົນ. ໂອ້ ຍັງອັນນີ້ ໂອ້ ມີຮອດສາຍບາດນີ້ ປານພ້າຍຜູກແຂນບາດນີ້ ປານສາຍມຸງຄຸນບາດນີ້. ຮ້າຍກວດໜີ ຮ້າຍກວດໜີ ດີກວດເຂົ້າໂລດແຫຼະແບບນີ້. ໃສ່ເລີຍແຂນລະວ່າເອົາແຫຼະນັ້ນ. ໂອ້ ຍັງອັນນີ້ ໂອ້ຍ ດຽວໆ ອັນນີ້ມັນເປັນສາຍເດ້ເນາະ ເອົາຖືກ່ອນລູກ. ມີຂະໜົມນຳບໍ່ນີ້ເນາະ? ໂອ້ ມີລູກປືນນຳ. ໂອ້ ບໍ່ແມ່ນແນວກິນເດີນີ້ເດີ. ຢ່າສັກສຸດ. ສະຫຼົບ ສະຫຼົບ. ຊິກິນປາກແລ້ວສະຫຼົບແລ້ວ ເປົ່າໃສ່ກັນແບບນີ້ເນາະ. ໂຕນີ້ນີ້ຈະເປັນພັດລົມອັນນີ້ເນາະ ພັດລົມໄອນ້ຳເດີນີ້ເດີ. ພັດລົມໄອນ້ຳ ເວລາເປົ່ານີ້ນ້ຳລາຍຊິພົ່ງໃສ່ເດ້ ກໍເລີຍວ່າພັດລົມໄອນ້ຳ ເປົ່າພົ່ງປຸແລ້ວນີ້. ໂອ້ຍ ເອົາ ມື້ນີ້ບໍ່ມີແນວກິນ ມື້ນີ້ເອົາມາແຈກເດີ. ໂດຍ. ນີ້ເອົາງ່າຍໆກໍໄດ້ ນີ້ເຮັດແນວໃດນີ້ ສອດໄປຊີ້ເນາະ. ໂອ້ ທ້າວສຸດນີ້ຄົງຊິດີໃຈແລ້ວມື້ນີ້ເນາະ. ເຢ້ຢູ່ຫະ ເຢ້ໆຢູ່. ໂອ້ ເອົາ ຈັບເອົາ. ໂດຍ ເອົາ ໃຊ້ຄືບໍ່ໄດ້ນະ. ເອົາ ໂຕນີ້ຂອດກ່ອນ ໂຕນີ້ເດີ. ນີ້ເຮົາຂອດນີ້ກ່ອນ ເປັນຂອງຫຼິ້ນເດ້ພີ່ນ້ອງເນາະ. ບໍ່ ອັນນີ້ເອົາ ນີ້ເອົາ ໃສ່ຫົວເດີນີ້ ໃສ່ນີ້ ດົມບໍ່? ເອົາ ໃສ່ ຄ່ອຍເຮັດເອົາ ລອງເປົ່າເບິ່ງຢູ່ຫະ. ອັນນີ້ຢ່າໄປກິນເດີ ອັນນີ້ເດີ ມັນເປັນສານກັນບູດ ມັນເອົາຖິ້ມເດີ ໂຕນີ້ເດີ ຢ່າໄປກິນເດ້ ເອົາຖິ້ມໂຕນີ້. ຫຼືວ່າແນວກິນບໍ່ວະ? ບໍ່. ແມ່ນບໍ່? ບໍ່ແມ່ນເນາະ ສານກັນບູດເນາະ. ຈະກິນກ່ອນ ແລ້ວບໍ່ກິນກ່ອນ. ແມ່ນເດ້ເນາະ. ເອົາ ດຽວຊຸມເຈົ້າໄປມັດເອົາເດີ. ໂດຍ. ສີ ໂອ້ ສີຊົມພູຄັກຢູ່ດອກນີ້ເນາະ. ເອົາວ່າ ອັນນັ້ນໃຫ້ພໍ່ແມ່ເດີ ໃຫ້ພໍ່ແມ່ຜູ້ປົກຄອງຜູກຊ່ອຍເດີ. ໂດຍ. ຂ້ອຍກໍຈັກຊິເຮັດແລ້ວ ຂ້ອຍກໍບາດ ຂະໜົມແຫຼະໂຕນີ້. ນີ້ ບໍ່ແມ່ນ ສານກັນບູດ ກິນແດ່ ນ້ຳລາຍຟູມປາກ ຍຸງຂ້ອຍອີກແລ້ວ. ໄກ່ ໄກ່ ມັນໄກ່. ອ້າວ ອ້າວ ຂອບໃຈ. ແດງໆໆ ລອງເປົ່າເບິ່ງຢູ່ຫະ ມັນພັດຢູ່ບໍ່ຫະ? ຕ້ອງໃຊ້ແຮງໄດ໋ນີ້ນະ. ດຽວກໍ ອັນນີ້ຕະຫຼົກນີ້ ໄດ້ ບອກລາວຢູ່ຫາ ສອນລາວຫຼິ້ນນີ້ໄດ້ ບອກລາວຢູ່ຫາ. ໄປຂອບໃຈທຳໄມ ນັ້ນນະ ປະຂອບໃຈນີ້ນະ ທຳໄມ ເອົາ ກັນດະຍ້ອນ. ໂອ້ຍເນາະ ເອົາໃຫ້ລາວເລືອກກ່ອນ ເອົາສີຫຍັງ ເອົາຢ່າງໜຶ່ງເດີ ສີໃດສີໜຶ່ງ ເລືອກເອົາໂລດ. ເອົາ ສີແຫຼະ ຢາກໄດ້ ເອົາອັນດຽວ ສີຫຍັງ ສີຫຍັງອັນນີ້ນະ? ສີບົວ ສີບົວ. ແມ່ນບໍ່ ສີແດງ? ສີບົວ ສີຊົມພູ. ໂອ້ຍ ຕູ້ເຢັນໃນເທິງເຮືອນຫັ້ນນະ ເມື່ອຍເດເນາະ. ເອົາ ດຶງເອົາສາຍໃຫ້ນ້ອງຈັກໜ່ອຍ ສາຍເອົາໜຶ່ງ ເອົາໃຫ້ລາວ ເອົາ ຈັບເອົາ ເອົາສີໃດເອົາໜຶ່ງ ຈັບເອົາສີໃດກໍໄດ້. ເອົາ ເຈົ້າເລືອກເອົາໂລດ ເຈົ້າກໍເລືອກເອົາໂລດ. ເອົາສາຍມັນ ໂອ້ຍເນາະ. ເອົາສາຍ ເອົາໄປ ເອົາ ໂອເຄ ຄົບເລີຍເດ້ເນາະ. ເອົາບໍ່ສາທາງນີ້ກະ? ເອົາ. ເອົາບໍ່? ໂດຍ. ເອົາ ຄືວ່າຕິດແອຢູ່? ຕິດແອນີ້ກະເອົາ. ເອົາຄືກັນບໍ່? ໂດຍ. ເອົາ ສາເລືອກເອົາ ສາເອົາ ສີຫຍັງ? ສີນີ້. ໂອ້ ສີບໍ່ຄືໝູ່ດີໂດເນາະ ຄົນບໍ່ຄືໝູ່ນີ້. ເອົາ ດຶງເອົາສາຍໜຶ່ງ. ດຶງສາຍກໍຍັງບໍ່ຖືກຢູ່. ນີ້ໄດ້ຈະເອົາ ສີເຫຼືອງ ສີ ສີຊົມພູ. ໂດຍ. ໂອ້ ລາວ ເອົາ ລາວມີຄູ່ຮັກເດ້ ລາວເລືອກສີຊົມພູ. ໃຊ້ໄດ້ບໍ່? ເອົາ ດຶງເອົາສາຍໜຶ່ງ. ໂອ້ ບໍ່ແມ່ນ ບໍ່ແມ່ນ ບໍ່ແມ່ນ. ຍົກກະຕຶກອ່ອນ. ໂອເຄ ເອົາ ເນາະ ຍັງເຫຼືອຫຼາຍຢູ່. ເອົາ ອັນນີ້ເອົາໄວ້ກ່ອນຊະເນາະ ເອົາໄວ້ກ່ອນ ເອົາໄວ້ບັດເພິ່ນມານຳກັນຫຼາຍຄົນ ຈະໄວ້ແຈກອີກ. ໂອ້ ຄັກຢູ່ດອກນີ້ເນາະ. ສະໄໝຍັງນ້ອຍນີ້ໄດ້ຫຼິ້ນຂອງຫຼິ້ນຊ່ຳນີ້ນີ້ ໂອ້ຍ ດີໃຈບໍ່ແມ່ນງ່າຍເດ້ນີ້ເນາະ. ໄປຊະເນາະ ມີແຕ່ວ່າຫັ້ນແຫຼະພີ່ນ້ອງເອີຍ ມອບລາງວັນໃຫ້ທັງນ້ອງອອຍ ແລ້ວກໍທັງນ້ອງມາຍເນາະ. ຄືເຮົານັ້ນແຫຼະພີ່ນ້ອງເອີຍ ຄວາມຂະຫຍັນຕ້ອງມາກ່ອນ ແລ້ວລາງວັນຈັ່ງຕາມມາເນາະ. ໄປຊະເນາະ ຂອບມົກຂອບໃຈຫຼາຍໆ ມີແຕ່ວ່າລາພີ່ລານ້ອງ ສະບາຍດີທັງພີ່ນ້ອງເພິ່ນກໍໄດ້. ສະບາຍດີ. ໂອເຄ. ຂະໜົມໂຕນີ້. ຮະ? ຂະໜົມ. ຫຍັງເກາະ? ຂະໜົມໂຕນີ້. ແມ່ນບໍ່ຂະໜົມ? ໂດຍ. ເບິ່ງຢູ່ຫະ. ເບິ່ງຢູ່. ເມືອງໄກຍິງໆເລີຍ. ມັນບໍ່ແມ່ນແນວກັນບູດບໍ່? ບໍ່ແມ່ນ. ມີລາຍເດ້ ລາຍເຂົາ. ອໍ ມີອັນ ມີລາຍ. ໂອ້ ມີສັກລາຍເນາະ. ລາຍ. ໂອ້ ເອົາສະຂອງກິນຊະເນາະ. ໂອ້ຍ ລາຍຢູ່. ເອົາຊະເນາະ. ບໍ່ມີ. ໂອ້ ກິນແລ້ວກໍສັກລາຍນຳເນາະ. ໂອ້ ໄປຊະບາດນີ້ເນາະ ດຽວມາຢ້ຽມຢາມໃໝ່ເດີ. ເອົາ ຢູ່ດີມີແຮງເບິດສູ່ຄູ່ສູ່ຄົນເດີ. ເອົາ ບາຍບາຍເນາະ. ເອົາ ດຽວນະພີ່ນ້ອງ ຈັ່ງມາຢ້ຽມມາຢາມຖາມຂ່າວໃໝ່. ທ້ອງກໍຄືຊິຮ້ອງ ປາກກໍຄືຢາກ ບາດນີ້ສົງໄສຫິວເຂົ້າແລ້ວນີ້ ບາດນີ້. ໄປຫັ້ນລະພີ່ນ້ອງເນາະ ກະມອບລາງວັນຂະຫຍັນໃຫ້ທັງນ້ອງອອຍ ແລ້ວກະກັບນ້ອງມາຍເນາະ. ເອົາເນາະ ຈັ່ງໃດກະຄລິບນີ້ຂອບມົກຂອບໃຈ ຂອບບຸນຂອບຄຸນທາງພໍ່ລຸງຫຼາຍໆເດີເນາະ ຈາກຝັ່ງໄທພີ່ນ້ອງເນາະ ເພິ່ນກະບໍ່ໃຫ້ອອກຊື່ປະສົງອອກນາມເນາະ ເປັນເງິນຈຳນວນ 330,000 ກີບເນາະ ປະມານ 500 ບາດຕໍ່ຄົນເນາະ. ເອົາລະພີ່ນ້ອງເອີຍ ກະໄດ້ມອບຈົນເຖິງເປັນທີ່ຮຽບຮ້ອຍແລ້ວເນາະ ທາງບໍ່ຊຽງກໍຊິໄປຫາກິນເຂົ້າກິນນ້ຳກ່ອນເນາະ. ເອົາ ດຽວພົບເຈີກັນໃນຄລິບໜ້າ. ບາຍບາຍເດີພີ່ນ້ອງເດີເນາະ ຢູ່ດີມີແຮງເນາະ ສະບາຍດີ.